ກໍຈະເປັນຕໍ່ໜ້າໂຮງຮຽນຂອງນ້ອງໂດລາເນາະ. ນີ້ເພິ່ນກຳລັງຈັດງານອີ່ຫຍັງກໍບໍ່ຮູ້ ດຽວຈະໄປຖາມອາຈານເບິ່ງວ່າເພິ່ນຈັດງານອີ່ຫຍັງ. ກາບສະບາຍດີ FC ທຸກຄົນເດີ. ວັນນີ້ນ້ອງໂດລາກໍຈະພາໄປເບິ່ງໂຮງຮຽນເນາະ. ນ້ອງໂດລາກໍຊິມາບອກເລີຍຊະວ່ານ້ອງໂດລາຮຽນຢູ່ໃສເນາະ. ຫຼາຍໆຄົນ FC ກໍຍັງຢາກຮູ້ຢູ່ນະ ຍັງຖາມຢູ່ນະ. ນ້ອງໂດລາຮຽນຢູ່ບ້ານດອນເຂື່ອນຊ້າງ ເມືອງທ່າແຂກ ແຂວງຄຳມ່ວນເດີ. ນ້ອງໂດລາກໍຈະໄປຮຽນປະມານອີກ ມື້ອື່ນມື້ຮືນ້ອງໂດລາກໍຈະຈົບແລ້ວ ນ້ອງກໍຈະໄດ້ກັບບ້ານ. ນ້ອງໂດລາກໍໄດ້ຂົນເຄື່ອງຂົນຂອງເມືອບ້ານໄປແລ້ວ ນ້ອງບໍ່ໄດ້ເຫຼືອຫຍັງເລີຍ. ດຽວນ້ອງໂດລາກໍຈະຍ່າງໄປໂຮງຮຽນ. ອັນນີ້ນ້ອງໂດລາກໍໄດ້ໄປຊື້ກັບເຂົ້າມາກິນແລ້ວເນາະ. ດຽວນ້ອງໂດລາກໍຊິໄປລະ. ຕອນນີ້ຮູ້ສຶກແບບວ່າເມື່ອຍແຮງ ດຽວນີ້ແດດແຮງຂະໜາດນັ້ນ. ດຽວນ້ອງໂດລາກໍຈະໄປຮຽນລະ. ເຮົາຈະໄປຮຽນກັນແລ້ວ. ຕອນນີ້ກໍສວຍແຮງຫຼາຍ. ເຮົາຈະໄປຄິດເລກຄິດລາຍກັນດູ ໄດ້ປະມານແບບບໍ່ແພງເນາະ. ເທົ່າໃດວະ ບໍ່ຮູ້ແຫຼະ ເປັນເງິນໄທເທົ່າໃດກໍບໍ່ຮູ້ ແຕ່ວ່າຊື້ປະມານ 20 ພັນ ຫຼືວ່າ 17 18 ນີ້ ຈຳບໍ່ໄດ້ແລ້ວນີ້. ດຽວເຮົາຈະໄປຮຽນກັນເລີຍ. ນ້ອງໂດລາບໍ່ໄດ້ເຮັດແນວຢູ່ແນວກິນແລ້ວເນາະ ມີແຕ່ໄປຊື້ເອົາ. ເລີກຮຽນມານ້ອງໂດລາກໍຈະໄປຫາຊື້ນ້ຳມາເລີຍ ເພາະວ່ານ້ຳເຮົາໝົດແລ້ວ. ດຽວນ້ອງໂດລາກໍຈະພາໄປໂຮງຮຽນເລີຍ. ໄປ ນ້ອງໂດລາກໍໄດ້ຍ່າງອອກມາແລ້ວ. ດຽວເຮົາກໍຈະຍ່າງໄປອີກໜ້ອຍໜຶ່ງ ກະຊິຮອດໂຮງຮຽນລະ ບໍ່ໄດ້ໄກເນາະ ໃກ້ໆ. ນ້ອງໂດລາໄປຮຽນກໍບໍ່ໄດ້ນຸ່ງເສື້ອນັກຮຽນເນາະ ນຸ່ງເຄື່ອງທຳມະດາໄປ ເພາະວ່ານ້ອງໂດລາຮຽນຂັ້ນມັດທະຍົມຊື່ໆ. ນ້ອງໂດລາກໍໄດ້ຂໍອາຈານໄວ້ແລ້ວເນາະ ຂໍຖ່າຍຄລິບໃຫ້ FC ໄດ້ເບິ່ງໜ້ອຍໜຶ່ງ. ດຽວນ້ອງໂດລາຈະໄປກ່ອນ. ອັນນີ້ກໍຈະເປັນຕໍ່ໜ້າໂຮງຮຽນຂອງນ້ອງໂດລາເນາະ. ນີ້ເພິ່ນກຳລັງຈັດງານອີ່ຫຍັງກໍບໍ່ຮູ້ ດຽວຈະໄປຖາມອາຈານເບິ່ງ. ນີ້ ອັນນີ້ຈະເປັນພາຍໃນຢູ່ໂຮງຮຽນເນາະ ກຳລັງຈັດງານອີ່ຫຍັງກໍບໍ່ຮູ້ ດຽວຈະໄປຖາມອາຈານເບິ່ງ. ຊື້ແທັບເລັດນະ ແທັບເລັດນະ ມີຢູ່ຄອມເຮັດແບບນີ້ ແທັບເລັດກໍໄດ້ນະ ກາແລັກຊີແທັບ 8 ນິ້ວ 12 ນິ້ວ 2 ນິ້ວມັນຖືວ່ານ້ອຍນະ ນ້ອຍສຸດແລ້ວບໍ ສຸດແລ້ວບໍ ແທັບເລັດ 8 ນິ້ວ 10 ນິ້ວ 12 ນິ້ວ ແລ້ວ 12 ນິ້ວ ຫຼືວ່າ 12 ເຄິ່ງ 2.5 93.3 ໃສ່ຕົງວາງ ເຈ້ຍມານີ້ ອ່ະ ເຈ້ຍໄປໃສ ຫາບໍ່ເຫັນ ຫາຢູ່ຫ້ອງ. ຈັດງານຫຍັງອາຈານຢູ່ເນາະ? ແຂ່ງຂັນທັກສະ ຈັດງານແຂ່ງຂັນ ກໍມາເບິ່ງກັນມື້ອື່ນ. ຈັດມື້ອື່ນບໍ? ມື້ອື່ນຕອນເຊົ້າ ມີຟ້ອນ ມາແຂ່ງ ຈະມາຖ່າຍຄລິບ. ມີເທດສະການເດ້ ມີຫານ ມີໂດດ. ສ່ຳຊິເຮັດ ມີສິດເລືອກອີກ ໄດ້ສອງໃບ. ໄດ້ບໍ່? ຮຽນໄປໜ້າແລ້ວລືມຫຼັງ. ນີ້ ເຮັດເກືອບຈະແລ້ວແລ້ວ ແຕ່ວ່າມັນຕິດຢູ່ຕົງນີ້ ນ້ອງໂດນາລືມແລ້ວວ່າເຮັດແບບໃດນີ້ນະ. ອາຈານກໍໄມ່ຢູ່ຊະດ້ວຍ ທຳຍັງໄງດີຈ້າ? ນີ້ນ້ອງໂດນາແຕ່ງໂຕແບບບ້ານໆມາເລີຍເນາະ. ມື້ນີ້ກະພໍດີເຮົາກະເລີກຮຽນເປັນທີ່ຮຽບຮ້ອຍ ດຽວນ້ອງໂດນາຈະພາເລາະໜ້ອຍໜຶ່ງເນາະ. ອັນນີ້ກໍຈະກຽມຈັດງອກຈັດງານສະຫຼອງເນາະ. ດຽວມື້ອື່ນເຮົາກໍຈະ ດຽວນ້ອງໂດລາຈະພາມາເບິ່ງເນາະວ່າມັນມີຫຍັງແດ່ເນາະ. ແຕ່ວ່າມື້ນີ້ເຮົາກໍຈະເມືອກ່ອນ ເພາະວ່າເພິ່ນຍັງບໍ່ທັນລະໄດ້ຟ້ອນເນາະ. ມື້ອື່ນກໍຈະມີຟ້ອນແດ່ ເພິ່ນຊິຕອບຫັ້ນນະ ເພາະວ່ານ້ອງໂດລາກໍບໍ່ຄ່ອຍຮູ້ປານໃດ. ນີ້ຈັດງານໃຫຍ່ເຕີບເນາະ ກໍບໍ່ໄດ້ນ້ອຍແຫຼະ. ນີ້ ອັນນີ້ກໍຈະເປັນໂຮງຮຽນເນາະ. ສ່ວນໂຮງຮຽນບ່ອນຮຽນພາສາຈີນຈະຢູ່ທາງໃນເຂົ້າເລີຍ. ເຂົາເຈົ້າເປີດຕູ້ແລ້ວ ດຽວນ້ອງໂດລາຈະກັບກ່ອນ. ອັນນີ້ກໍຈະເປັນແບບບ່ອນມີອັນ ໜ້າຈະຂາຍຂະໜົມບໍ່ ຫຼືວ່າໃຫ້ກິນຟຣີບໍ່ ຈັ່ງໃດ. ນີ້ ຍາວໄປຮອດພຸ້ນລະງານກະ. ອັນນີ້ກະໜ້າຈະເປັນເວທີ. ມາໜ້ອຍໜຶ່ງກະຈະເປັນບ່ອນຮຽນພາສາຈີນ ຫຼືວ່າຮຽນພາສາອັງກິດ. ຮຽນພາສາອັງກິດຈະຢູ່ເທິງເນາະ ແຕ່ວ່ານ້ອງໂດລາຈະບໍ່ໄດ້ຮຽນແລ້ວ ເພາະວ່ານ້ອງໂດລາຈົບແລ້ວ. ຖ້າຊິຮຽນຕໍ່ກະໄດ້ຢູ່ ແຕ່ວ່ານ້ອງໂດລາເລືອກທີ່ຈະບໍ່ຮຽນເນາະ ກັບບ້ານເມືອເຮັດສິບ. ດຽວມື້ນີ້ເຮົາຈົບແລ້ວເນາະ ຈົບແລ້ວ ແຕ່ວ່າເຮົາຍັງບໍ່ທັນໄດ້ກັບເທື່ອ ເພາະວ່າມື້ອື່ນເຮົາຈະພາ ດຽວນ້ອງໂດລາຈະພາເລາະພາທ່ຽວກ່ອນ. ກະໄດ້ຍ່າງໄປນີ້ແຫຼະ ບໍ່ໄດ້ໄປ ລອກມີລົດເນາະ ກະຍ່າງໄປ. ດຽວຊິພາມາເບິ່ງຜູ້ສາວ ຜູ້ສາວ ມ. ສາວນັກສຶກສາຟ້ອນ ເຂົາເຈົ້າຮ້ອງເພງມ່ວນຫຼາຍ. ດຽວນ້ອງໂລລາກໍຈະກັບຫ້ອງແລ້ວ. ອັນນີ້ກໍຈະເປັນທາງທີ່ແບບວ່າໃກ້ກັບຕໍ່ໜ້າໂຮງໝໍເມືອງທ່າແຂກເນາະ ຢູ່ພຸ້ນແຫຼະ ໜ້າຈະເປັນໂຮງໝໍ. ແຕ່ຍາມມານີ້ກໍຈະເປັນໂຮງຮຽນເນາະ ໃຜທີ່ສົນໃຈຢາກຮຽນພາສາອັງກິດ ພາສາຈີນ ກໍສາມາດເຂົ້າມາຮຽນໄດ້ເນາະ. ໃຜທີ່ມີລູກມີຫຼານຢູ່ຄຳມ່ວນ ຫຼືວ່າຢູ່ໃສກໍມາຮຽນໄດ້ຄືກັນ. ແຕ່ວ່າມື້ນີ້ນ້ອງໂດລາຈະກັບໄປກ່ອນເນາະ ມື້ອື່ນເຮົາຈະມາເຈີກັນໃໝ່ວ່າຊິມ່ວນ ຊິຄຶກ ຊິຄັກສ່ຳໃດ ກະຖ້າມາຊົມນຳກັນເນາະ. ນ້ອງໂດລາກະບໍ່ໄດ້ແບບເຄີຍເຫັນແບບ ອັນນີ້ກໍຈະເປັນທາງກັບຫ້ອງຂອງເຮົາເນາະ ໄກຈາກໂຮງຮຽນ ບໍ່ຮອດຫຼັກດອກ ໄປແປັບດຽວກໍຮອດໂຮງຮຽນລະ. ດຽວເຮົາຈະຄວາມເຂົ້າຫ້ອງກ່ອນແປັບໜຶ່ງ. ແຕ່ກ່ອນນ້ອງໂດລາກໍເຊົ່າຢູ່ແຕ່ພຸ້ນ ແຕ່ວ່າຍ້າຍມາຢູ່ນີ້. ໃຜທີ່ຢາກຮຽນກະມາຕິດຕໍ່ນຳອາຈານເອງ. ນ້ອງໂດລາກະແຄ່ບອກ ແຄ່ແນະນຳໃຫ້ຊື່ໆເນາະ ແບບວ່າໃຜຢາກຮຽນກະສາມາດມາຮຽນໄດ້ເນາະ. ແຕ່ວ່ານ້ອງໂດລາກະໄດ້ຈົບໄປແລ້ວ ແຕ່ກະຊິໄດ້ກັບເມືອເຮັດຄລິບຢູ່ບ້ານຕໍ່. ນີ້ແນວ ນ້ອງໂດລາກະຍ່າງເຂົ້າມາຫ້ອງກ່ອນ ເມື່ອຍຫຼາຍ ຮ້ອນ. ນີ້ ຍ່າງເຂົ້າມາໜ້ອຍໜຶ່ງກໍຈະເປັນຫ້ອງພັກຂອງນ້ອງໂດລາທີ່ໄດ້ພັກຢູ່. ກະຖ້າວ່າເມືອແລ້ວກະຄິດຮອດຢູ່ເນາະ ແບບມັນກະຄືແບບວ່າບ້ານຫຼັງໜຶ່ງຂອງເຮົາຫັ້ນແຫຼະ ເຮົາເຄີຍຢູ່ ເຄີຍກິນ ເຄີຍນອນ ແລ້ວມັນກະຄິດຮອດຢູ່. ຄລິບນີ້ກໍມີພຽງເທົ່ານີ້ ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງໂດລາແດ່ເດີ. ແລ້ວກະເອົາໄວ້ເຮົາໄປເບິ່ງການຟອກ ການຟ້ອນເນາະ ການຮ້ອງຟອກຮ້ອງເພງ ວ່າຊິມ່ວນ ຊິຄຶກຄັກສ່ຳໃດເນາະ ກະລໍຕິດຕາມຊົມລອງເບິ່ງເນາະ. ກະມີສາວໆຂອງເມືອງທ່າແຂກຫຼາຍຄົນຂະໜາດເນາະ ສາວ ເຂົາເຈົ້າເອີ້ນວ່າສາວນັກສຶກສາຢູ່ເມືອງທ່າແຂກເນາະ ຫຼາຍຄົນຫັ້ນແຫຼະມາ ກະບໍ່ແມ່ນແຕ່ເມືອງທ່າແຂກເນາະ ກະເປັນເມືອງຍົມມະລາດ ນາກາຍ ຫຼາຍເມືອງທີ່ເຂົາເຈົ້າມາຮຽນຕໍ່ຢູ່ນີ້ແຫຼະ. ເອົາໄວ້ເບິ່ງໃນຄລິບຕໍ່ໄປເນາະ ຄລິບມື້ອື່ນນີ້ແຫຼະ ດຽວນ້ອງໂດລາຈະໄປຖ່າຍໃຫ້ເບິ່ງວ່າຊິເປັນຈັ່ງໃດ. ບາຍບາຍ.